າສໂກ ຂອງບ່າວບຸນມາ ພັນດວງ ເບີໂທລະສັບ 0894223471 ເດີພີ່ນ້ອງ. ເພາະວ່າໝາກໂມຂ້ອຍຊິສີດໃຫ້ມັນຫວານນະ ຊ່ວງນີ້ ເຮັດໃຫ້ລົດຊາດມັນດີນະ. ອັນນີ້ມັນຊ່ອຍເລື່ອງຂອງລົດຊາດໃຫ້ມັນດີນະທຸກຄົນ. ເປັນພາສໂກຂອງບ່າວບຸນມາ ພັນດວງເນາະ ມັນຈະຊ່ອຍເຮັດໃຫ້ ມັນເຮັດໃຫ້ມັນຫວານເນາະ ມັນບໍ່ເປັນພິດ ມັນບໍ່ເປັນພິດນະ ມັນເປັນແບບປອດສານພິດ ເຂົາວ່າມັນປອດສານພິດເນາະ. ເຮົາສີດອີກປະມານທິດໜຶ່ງ ເຮົາກໍສາມາດ ຫຼືວ່າບໍ່ຮອດທິດກໍ 4-5 ມື້ກໍເກັບໄດ້ເນາະ 3 ມື້ກໍຍັງໄດ້. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ໃກ້ຢູ່ໄກ ຝັ່ງໄທຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ສວນໝາກໂມຂ້ອຍຄືເກົ່າເດີ. ມື້ນີ້ໄດ້ມີໂອກາດຊິມາໃຫ້ພີ່ນ້ອງມາເບິ່ງການສີດຢາຂອງຂ້ອຍເນາະ ວ່າຂ້ອຍສີດແນວໃດແດ່. ອັນນີ້ແມ່ນຂ້ອຍສີດພັດໂກຊື່ໆເນາະ ຂ້ອຍບໍ່ໄດ້ສີດຢາຂ້າແມງໄມ້ ບໍ່ໄດ້ສີດຢາຂ້າເຊື້ອລາ ເພາະວ່າໝາກໂມມັນເລີ່ມຊິເກັບແລ້ວ ຂ້ອຍປະແລ້ວເນາະ. ສີດພັດໂກຊື່ໆ ໃຫ້ມັນມີລົດຊາດຫວານ ແລ້ວກໍແຊບເນາະ ເພາະວ່າໝາກໂມຂ້ອຍມັນຊິໄດ້ເກັບແລ້ວ ປະມານວັນທີ 15 ຫາວັນທີ 20 ນີ້ເນາະທຸກຄົນເນາະ. ມັນມີພໍ່ຄ້າເຂົາເຈົ້າເຂົ້າມາຈອງ. ມື້ນີ້ຂ້ອຍກໍໄດ້ຕື່ນແຕ່ເຊົ້າແຕ່ເດິກແລ້ວທຸກຄົນເດີ ເພື່ອຊິມາຫາເຮັດສີດຢານີ້ເນາະ. ໜ້າຈະເປັນຄັ້ງສຸດທ້າຍແລ້ວ ການສີດຢານີ້ເນາະທຸກຄົນ. ຂ້ອຍຈະ ຄັ້ງສຸດທ້າຍແລ້ວ ຂ້ອຍຊິເຊົາບາດນີ້ເນາະ. ມີແຕ່ປະໄວ້ໃຫ້ມັນເປັນພຸ້ນແຫຼະ ເຫິງໆ ເນາະ ຈັ່ງເອົາມາກິນ. ແຕ່ວ່າຊ່ວງນີ້ຂ້ອຍກໍກິນໄດ້ເນາະ ຂ້ອຍກໍເກັບເມືອນຳຢູ່ ຂ້ອຍເກັບກິນນຳຢູ່ເນາະ ມື້ລະໜ່ວຍ. ລາງເທື່ອກໍບໍ່ໄດ້ເກັບເນາະ ບອກແຕ່ວ່າມື້ລະໜ່ວຍມີຢູ່ ຂ້ອຍເກັບໄປກິນເນາະ. ເກັບໄປຂ້ອຍກໍບໍ່ໄດ້ອັນນັ້ນປານໃດດອກ ເພາະວ່າໝາກໂມເຂົາເຈົ້າຈອງແລ້ວ ເຮົາຊິເອົາຫຼາຍກໍບໍ່ໄດ້ເນາະ ເພາະວ່າເຂົາເຈົ້າໄດ້ຈອງໄວ້ແລ້ວ. ມື້ນີ້ກໍບໍ່ໄດ້ມີຫຍັງຫຼາຍເນາະ ພາພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນມາເບິ່ງຂ້ອຍສີດຢາຊື່ໆເນາະ ເພາະວ່າຂ້ອຍເຮັດສວນແຕ່ລະເທື່ອກໍບໍ່ເຄີຍຖ່າຍຕອນສີດຢາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ພໍ່ແມ່ພີ່ນ້ອງອາດຊິຢາກເບິ່ງວ່າຂ້ອຍສີດແບບໃດນະ ກໍຄືແບບທີ່ທຸກຄົນໄດ້ເຫັນຢູ່ໃນຄລິບນີ້ແຫຼະ. ເຄັດລັບອີ່ຫຍັງມັນກໍບໍ່ໄດ້ມີຫຼາກຫຼາຍດອກເນາະ ແຕ່ຂໍແຕ່ເຮົາທຸ່ມເທເວລາໃຫ້ກັບມັນ ແລ້ວກໍຝຶກຝົນຫຼໍ່ຫຼອມຕົນເອງໃຫ້ເປັນຄົນທີ່ມີຄວາມກະຕືລືລົ້ນເຮັດຫັ້ນນະ. ບໍ່ແມ່ນວ່າຂີ້ຄ້ານເດ້ ແຕ່ວ່າເຮົາຂີ້ຄ້ານນີ້ເຮັດບໍ່ໄດ້ເນາະ ມັນກໍບໍ່ໄດ້. ອັນນີ້ກໍຂຶ້ນກັບໃຈເຮົາຄືກັນເນາະ ຖ້າຜູ້ໃດທີ່ໃຈມັກມັນກໍຈະທົນເຮັດໃນຄວາມລຳບາກ. ຖ້າຜູ້ໃດທີ່ໃຈບໍ່ຮັກນີ້ ເຂົາກໍຊິເຮັດໄດ້ຄາວດຽວ ເຂົາເຈົ້າກໍຊິເຊົາເນາະ ໄປຫາເຮັດແນວໃໝ່ເນາະ. ແຕ່ເຮົາພັດມີຄວາມຢາກເຮັດແດ່ຢູ່ ມັນກໍເລີຍເຮັດໄດ້ຫຼາຍເນາະ ກໍເຮັດໄດ້ດີພ້ອມ ເພາະວ່າເຮົາມີໃຈແດ່ນະ. ຕອນນີ້ອາດຊິມີໃຈຮັກ ແຕ່ວ່າຕໍ່ໄປນີ້ບໍ່ແນ່ເນາະ ເຮົາອາດຊິຢ່າກໍມີເນາະ. ຕໍ່ໄປເຮົາອາດຊິເຮັດແນວອື່ນໄປ ເຮົາກໍຊິເຊົາກໍມີນະທຸກຄົນເນາະ. ອັນນີ້ມັນໝາກໂມຂ້ອຍມັນເລີ່ມຊິໄດ້ເກັບແດ່ແລ້ວເດ້ນີ້ ອີກປະມານທິດໜຶ່ງເນາະທຸກຄົນເນາະ. ອ້າຍຂ້ອຍລາວຊິເອົາໄປຂາຍເອງເດີທຸກຄົນ ລາວຊິໄປຂາຍຢູ່ປາກເຊ. ລາຄາມັນກໍບໍ່ຄ່ອຍດີຄືຢູ່ທາງໄທປານໃດເນາະ ທາງໄທຍັງວ່າໄດ້ໂລລະ 10 ບາດເນາະ ໜ່ວຍໜຶ່ງກໍຕົກໄປ 30-40 ບາດແຫຼະ. ອັນນີ້ໜ່ວຍໜຶ່ງຢູ່ປະມານ 20 ບາດເທົ່ານັ້ນເດີທຸກຄົນ. ໃນພໍ່ແມ່ພີ່ນ້ອງທາງໄທກໍຄ່ອຍຊິສົນໃຈວ່າໜ່ວຍເທົ່າໃດເນາະ ປະມານ 20 ບາດເທົ່ານັ້ນ ມັນບໍ່ໄດ້ແພງປານໃດເນາະ. ຖ້າວ່າໄປໄດ້ລາຄາດີຄືແຖວໄທ ຖືວ່າສົມບູນແລ້ວລະທຸກຄົນ ໄດ້ຢູ່ປະມານແສນປາຍເນາະຢູ່ນີ້ເນາະ. ແຕ່ວ່າຕອນນີ້ກໍຈັກຊິໄດ້ເທົ່າໃດເນາະທຸກຄົນ ກໍມາລຸ້ນນຳກັນຕໍ່ໄປວ່າຂ້ອຍຊິໄດ້ເທົ່າໃດເນາະ. ຄືສຽງຂ້ອຍຕອນນີ້ອາດຈະບໍ່ດີປານໃດເນາະ ເພາະວ່າຂ້ອຍນອນພາກສຽງຢູ່ນີ້ນະ ກຳລັງຕື່ນແຕ່ນອນ ມັນບໍ່ຢາກຄັກປານໃດເດີທຸກຄົນ ແຕ່ກໍຄ່ອຍຟັງໄປເນາະ. ນີ້ມັນຂ້ອຍມາສີດຢາໃຫ້ພີ່ນ້ອງໄດ້ເບິ່ງນຳກັນ ວ່າຂ້ອຍສີດແນວໃດເນາະ. ຂ້ອຍກໍຈະຍ່າງໄວເຕີບເນາະທຸກຄົນ ຍ່າງຈົນສຸດແຮງພຸ້ນແຫຼະ ເພາະວ່າຢາມັນໄວຫັ້ນນະ ເພາະບາງສີດມັນແຮງ ບາງສີດມັນໄວ ຂ້ອຍກໍຈຳເປັນຈະຕ້ອງໄດ້ຍ່າງໄວຕາມມັນເດ້ທຸກຄົນ. ຖ້າສະນັ້ນແລ້ວມັນຈະເບິດກ່ອນເນາະ ມັນຈະເປືອງ ເຮົາບໍ່ໄຫວ. ແຕ່ນີ້ປະມານ 6 ໄລ່ນີ້ຍັງເບິດໄປມື້ລະເທື່ອລະສີ່ຖັງຫ້າຖັງເນາະ. ອັນນີ້ນະ ຈົນຢາກຕາຍທຸກຄົນ ແຕ່ລະມື້ເພື່ອຊິແລ້ວເນາະ ເພື່ອຊິໄດ້ເງິນເຂົາເຈົ້າ ມັນຄ່ອນຂ້າງຈະຍາກລຳບາກອີ່ຫຼີທຸກຄົນເດ້. ຖາມວ່າຜູ້ໃດໃຈບໍ່ເອົານີ້ ໂອ້ຍ ຂ້ອຍວ່າໜ້າຈະໄປກ່ອນແລ້ວເນາະ ເພາະວ່າມັນຄ່ອນຂ້າງຈະລຳບາກຫຼາຍນະ ເຮັດແນວນີ້ມັນຕ້ອງໄດ້ໃຊ້ຄວາມອົດທົນຫຼາຍເຕີບເລີຍທຸກຄົນ. ຂ້ອຍຕ້ອງໄດ້ແກ້ໄຂບັນຫາມາຫຼາຍຢ່າງຫຼາຍອັນຫຼາຍແນວ ລາຄາກໍບໍ່ຮູ້ຊິໄດ້ເທົ່າໃດຊ້ຳທຸກຄົນເດີ. ກໍມາລຸ້ນນຳກັນເນາະ ຄລິບຕໍ່ໄປຂ້ອຍຈະເຮັດຄລິບໃຫ້ພີ່ນ້ອງໄດ້ເບິ່ງນຳກັນຢູ່ວ່າຂ້ອຍຂາຍໄດ້ຈັກບາດເນາະ. ນີ້ໝາກໂມຂ້ອຍກຳລັງສວຍງາມທຸກຄົນເດີ ໝາກໂມຂ້ອຍກຳລັງແບບໜ່ວຍແບບຄືລາຄາຢູ່ເຕັມແບບຄັກໂລດນະ. ກໍຖືວ່າຄັກເຕີບ ກໍຍັງບໍ່ຄັກບໍ່ສຸດປານໃດນະ ເພາະວ່າມັນຍັງມີຂໍ້ທີ່ຂາດຕົກບົກຜ່ອງຫຼາຍອັນຫຼາຍແນວຢູ່ ທີ່ຂ້ອຍຕ້ອງໄດ້ໄປແກ້ໄຂ ແລ້ວກໍປັບປຸງຕົວເອງມາໃໝ່ນະ ເພາະວ່າມັນຍັງມີຂໍ້ບົກຜ່ອງຢູ່ ມັນກໍຍັງມີຢູ່ຫັ້ນແຫຼະທຸກຄົນເອີຍ. ຂ້ອຍຊິພະຍາຍາມ ຝຶກຝົນຕົວເອງໃຫ້ມັນດີຂຶ້ນກວ່ານີ້ເນາະ ເພາະວ່າຢາກໃຫ້ມັນອອກມາງາມກວ່ານີ້ຫັ້ນນະ. ແຕ່ວ່າສ່ຳນີ້ກໍພໍໃຈບໍ່ ກໍພໍໃຈເຕີບໜຶ່ງຢູ່ເນາະ ແຕ່ວ່າບໍ່ເຕັມຮ້ອຍ ປະມານ 90% ຫັ້ນນະ. ເພາະວ່າມັນຍັງມີຂໍ້ທີ່ເຮົາຕ້ອງໄດ້ໄປແກ້ໄຂຢູ່ ເພາະວ່າຈະເຮັດໃຫ້ມັນດີຂຶ້ນນະທຸກຄົນເນາະ. ຜູ້ໃດທີ່ເບິ່ງມາຮອດຄລິບນີ້ກໍຂໍຂອບອົກຂອບໃຈຫຼາຍໆເດີທຸກຄົນເດີ. ຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີພໍ່ແມ່ພີ່ນ້ອງເອີຍ. ໃຜທີ່ເບິ່ງກໍຂໍຂອບໃຈ ຄລິບໜ້າພົບກັນໃໝ່.